ຳຫຼວດສາລະວັນໄດ້ນີ້ຂູ່ເອົາແຕ່ເງິນປະຊາຊົນ ເບິ່ງຊ່ອຍກັນເດີພີ່ນ້ອງປະເທດລາວ. ວັນທີ 13 ທັນວາ 2025 ທ່ານພັນໂທ ອຸດອນ ແກ້ວແສງມະນີ ຄະນະພັກກອງບັນຊາການປ້ອງກັນຄວາມສະຫງົບແຂວງ, ຫົວໜ້າຫ້ອງຕຳຫຼວດແຂວງສາລະວັນ ຊີ້ແຈງເຫດການກໍລະນີບຸກຄົນໂພສຄລິບກ່ຽວກັບຕຳຫຼວດຈະລາຈອນແຂວງສາລະວັນ ໃນວັນທີ 7 ທັນວາ 2025 ວ່າ ເບິ່ງຊ່ອຍກັນເດີ ຂູ່ເອົາແຕ່ເງິນປະຊາຊົນ. ຕຳຫຼວດສາລະວັນໄດ້ນີ້ຂູ່ເອົາແຕ່ເງິນປະຊາຊົນ ເບິ່ງຊ່ອຍກັນເດີພີ່ນ້ອງປະເທດລາວ ເບິ່ງຊ່ອຍກັນເດີ. ຂ້າພະເຈົ້າຊື່ພັນໂທ ອຸດອນ ແກ້ວແສງມະນີ ຫົວໜ້າຫ້ອງຕຳຫຼວດແຂວງສາລະວັນ ຂໍຊີ້ແຈງບັນຫາທີ່ມັນເກີດຂຶ້ນຢູ່ແຂວງສາລະວັນໃນຄ່ຳວັນທີ 7 ທັນວາ 2025 ນີ້. ຢູ່ແຂວງສາລະວັນມື້ນັ້ນ ແມ່ນເຫດການທີ່ເກີດຂຶ້ນ ມີກຸ່ມຄົນຈຳນວນໜຶ່ງໄດ້ໂຄສະນາທາງເຟສທາງລາຍ ໃສ່ກຳລັງເຈົ້າໜ້າທີ່ທີ່ກຳລັງປະຕິບັດໜ້າທີ່ຢູ່ຕາມສາຍທາງ. ອັນນີ້ກໍແມ່ນທາງຫ້ອງຕຳຫຼວດຂອງເຮົາໄດ້ແຕ່ງຕັ້ງລົງໄປເພື່ອແກ້ໄຂໂຄງການຫຼຸດຜ່ອນອຸບັດຕິເຫດບົນທ້ອງຖະໜົນ. ສະນັ້ນແຫຼະ ອ້າຍນ້ອງແຕ່ລະຈຸດແຕ່ລະປ້ອມ ເຮົາໄດ້ມີການກວດກາການເຄື່ອນໄຫວຂອງພາຫະນະທຸກປະເພດທີ່ເຂົ້າອອກຢູ່ໃນແຂວງສາລະວັນພວກເຮົານີ້ ໄດ້ເຫັນວ່າກຸ່ມຄົນບໍ່ດີກໍສວຍໂອກາດແອບອ້າງ ໃສ່ຫາຄວາມບໍ່ຈິງໃສ່ເຈົ້າໜ້າທີ່ພວກເຮົານີ້ວ່າເອົາເງິນເອົາຄຳ 150,000 200,000 ກີບ ເທິງໄປເທິງກັບ. ອັນນີ້ແມ່ນການແອບອ້າງຂອງເຂົາເຈົ້າເນາະ. ມາເບິ່ງພຶດຕິກຳຕົວຈິງແລ້ວ ຜ່ານການສືບສວນ ເກັບກຳຂໍ້ມູນຈາກກຳລັງວິຊາສະເພາະ ເຫັນວ່າເຫດການໃນມື້ນັ້ນ ແມ່ນເຫດການບໍ່ມີຄວາມຈິງເນາະ. ແມ່ນເປັນຜູ້ກ່ຽວໄດ້ຕູ່ຫາວ່າພວກເຮົານີ້ເອົາເງິນເອົາຄຳ ເອົານັ້ນອັນນີ້ ສ້າງພາບພົດອັນບໍ່ດີ ເຊິ່ງເຮັດໃຫ້ເສື່ອມເສຍພາບພົດຂອງກຳລັງວິຊາສະເພາະຕຳຫຼວດພວກເຮົານີ້. ແລະ ຜູ້ນີ້ແຫຼະກໍແມ່ນເປັນຄົນບ້ານອັນນັ້ນ ຄົນເມືອງທ່າປາງທອງ ຊື່ເພິ່ນເຖົ້າຄຳນົນ ຄົນວິໄລສັກເນາະ ຄົນວິໄລສັກ ແລ້ວແມ່ນມາເຄື່ອນໄຫວແກ່ຄົນງານມາເຂົ້າຢູ່ໂຮງງານສວນກ້ວຍ ສວນກາເຟທາງປາກຊ່ອງພຸ້ນແຫຼະ ເປັນປົກກະຕິ. ຖືວ່າລົດຂອງເພິ່ນນີ້ບັນທຸກແຕ່ຄົນເນາະ ຄົນມັນກໍເກີນຂອບເຂດຫັ້ນແຫຼະ ມັນບໍ່ແມ່ນຄວາມຮັບຜິດຊອບຂອງລົດຂົນສົ່ງຊິໄປແກ່ເອົາຄົນໂດຍສານຫັ້ນ. ສະນັ້ນພວກເຮົານີ້ມີການກວດກາເພື່ອຮັກສາຄວາມປອດໄພ. ແລ້ວມາຮອດປັດຈຸບັນນີ້ນີ້ ເຮົາກໍນຳເອົາຜູ້ກ່ຽວມາສຶກສາອົບຮົມ ສືບສວນຫາທີ່ໄປທີ່ມາຂອງບັນຫາເຫດການຫັ້ນ ເພື່ອແກ້ໃຫ້ບັນດາພີ່ນ້ອງຊາວລາວ ເຫັນໃນຜູ້ໃຊ້ເຟສບຸກຕ່າງໆຫັ້ນແຫຼະ ເຫັນໄດ້ວ່າຄວາມເປັນຈິງຂອງມັນຢູ່ໃນເຫດການມື້ນັ້ນຫັ້ນເນາະ. ແຕ່ວ່າມາຮອດປັດຈຸບັນນີ້ ເຮົາກໍເອົາລາວມາ ແລ້ວກໍສອບຖາມ ແລ້ວກໍເຈດຕະນາວ່າ ບໍ່ມີຄວາມເຈດຕະນາທີ່ໄດ້ເຮັດໃສ່ຮ້າຍປ້າຍສີຕໍ່ກຳລັງຕຳຫຼວດທີ່ເຮັດໜ້າທີ່ຕາມສາຍທາງຫັ້ນເນາະ. ແມ່ນຄວາມຄິດຄຽດແຄ້ນສ່ວນຕົວຂອງລາວຊື່ໆເນາະ. ແລ້ວຈະຄິດວ່າມັນ ຄັນເວົ້າແນວໜຶ່ງກໍບໍ່ແມ່ນວ່າຮູ້ເທົ່າບໍ່ເຖິງການໃດ ກໍຜູ້ກ່ຽວຮູ້ໄດ້ແລ້ວວ່າຄວາມຜິດທີ່ສ້າງຂຶ້ນມັນກໍກວ້າງໄກໄປທົ່ວໂລກ. ແຕ່ວ່າກໍພາຍຫຼັງຈາກນັ້ນມາແລ້ວກໍມີຄົນມາຂໍໂທດຄືນເນາະ ມາຂໍໂທດກ່ຽວກັບການປະພຶດຂອງຜູ້ກ່ຽວເອງຫັ້ນເນາະ. ແຕ່ວ່າຕໍ່ກັບບັນດາເຫດການດັ່ງກ່າວນີ້ ເຈົ້າໜ້າທີ່ພວກເຮົານີ້ກໍຖືກເສື່ອມເສຍເນາະ ຖືກເສື່ອມເສຍໃນການຂົນລົ້ມໂຈມຕີຂອງບຸກຄົນດັ່ງກ່າວຫັ້ນ. ພວກເຮົານີ້ກໍເປີດກວ້າງການດຳເນີນຄະດີນັ້ນເນາະ ສືບສວນຫາທີ່ສາເຫດຄວາມບໍ່ພໍໃຈອັນໃດຕໍ່ກັບກຳລັງພວກເຮົານີ້ເນາະ. ອັນໃດມັນບໍ່ມີຄວາມເຂົ້າໃຈໃນການເຄື່ອນໄຫວໄປມາຂອງຜູ້ກ່ຽວຫັ້ນ ໂດຍສະເພາະແມ່ນການໃຊ້ລົດ. ຖ້າວ່າພວກເຮົາໄປປັບໃໝຢູ່ໃນ 150,000 ກີບ 200,000 ກີບນີ້ ມາເບິ່ງວົງຈອນການເຄື່ອນໄຫວເພິ່ນນີ້ ລົດນີ້ກໍຜິດພໍແຮງແລ້ວເນາະ ການລາກແກ່ຄົນໂດຍສານນີ້ກໍຜິດໄປແລ້ວ ເອກະສານລົດກໍບໍ່ຖືກຕ້ອງເນາະ ແລ້ວກໍໃບຂັບຂີ່ ທະບຽນຕ່າງໆຂອງເອກະສານນັ້ນແຫຼະເນາະ ຖືວ່າລະເມີດຫຼາຍຢ່າງ. ອັນນີ້ກໍຖືວ່າເຫດການມັນເປັນຈັ່ງຊັ້ນເນາະ. ສະນັ້ນ ສໍສະແດງເຖິງວ່າ ພວກເຮົາເຈົ້າໜ້າທີ່ບໍ່ແມ່ນປົກປ້ອງກຳລັງເດ້. ຄັນວ່າກຳລັງພວກເຮົາເຮັດບໍ່ດີ ພວກເຮົາກໍວິໄນ ວິໄນມາກໍຫຼາຍຄັ້ງແລ້ວນີ້. ຕໍ່ກັບບັນຫານີ້ນີ້ ເຫັນວ່າກຳລັງພວກເຮົາມີຄວາມໂປ່ງໃສ ສະນັ້ນພວກເຮົາກໍເລີຍວິໄນແຫຼະ ຕໍ່ການກະທຳຜິດຂອງກຸ່ມຄົນບໍ່ດີທີ່ສ້າງຄວາມເສື່ອມເສຍ. ມັນກໍລະເມີດຢູ່ໃນມາດຕາໃດໜຶ່ງຂອງກົດໝາຍ ປະມວນກົດໝາຍອາຍານີ້. ແລະ ຕໍ່ໜ້າໄປນີ້ ເມື່ອມີເຫດການເກີດຂຶ້ນຄືແນວນັ້ນ ຂ້າພະເຈົ້າຂໍຊີ້ແຈງວ່າ ທຸກການກະທຳທີ່ມີການໃສ່ຮ້າຍປ້າຍສີ ບໍ່ວ່າແຕ່ໃນຮູບການຂອງຕຳຫຼວດ ກະໂດຍທົ່ວໄປແລ້ວ ພວກເຮົາຊິໄດ້ນຳມາລົງໂທດຕາມກົດໝາຍເນາະ ເຮັດໃຫ້ຫຼາຍຄົນນີ້ກໍເຂົ້າໃຈ ກ່ຽວຂ້ອງກັບບັນຫາທີ່ວ່າລົງເຟສໃສ່ຮ້າຍປ້າຍສີ ເຊິ່ງມັນແຕະຕ້ອງເຖິງກຽດສັກສີ ເຖິງພາບພົດອັນບໍ່ດີຫັ້ນແຫຼະເນາະ. ພວກເຮົາກໍຊິໄດ້ລົງໂທດໄດ້ຕາມແຕ່ລະການກະທຳຜິດທີ່ຮ້າຍແຮງ ຫຼືບໍ່ຮ້າຍແຮງຫັ້ນແຫຼະເນາະ. ບໍ່ແມ່ນຕັ້ງແຕ່ວ່າລົງເຟສໃສ່ເຈົ້າໜ້າທີ່ເຮົາ ແລ້ວກໍຂະບວນການອື່ນໆຄືກັນຫັ້ນແຫຼະ ທີ່ມັນກ່ຽວຂ້ອງເຖິງສັກສີ ເຖິງກຽດສັກສີຂອງເຂົາເຈົ້າ. ພວກເຮົາຊິມີການໃຊ້ມາດຕະການໃນຕໍ່ໜ້ານີ້. ສະນັ້ນ ຮຽກຮ້ອງໃຫ້ບັນດາພີ່ນ້ອງໃນສັງຄົມນີ້ກໍມີສະຕິລະມັດລະວັງ, ບໍ່ເຂົ້າໃຈອັນໃດກໍຕ້ອງໄດ້ແກ້ໄຂບັນຫາອັນນັ້ນ, ມັນຕິດພັນກັບພາກສ່ວນໃດກໍຕ້ອງໄດ້ໄປແກ້ໄຂຢູ່ຈຸດນັ້ນເນາະ. ຄັນໄປລົງເຟສຄືແນວນີ້ ມັນກໍເປັນການກວ້າງໄກໄປທົ່ວໂລກ. ສະນັ້ນ ການສ້າງຄວາມເສື່ອມເສຍໃນຊຸດນີ້ກໍບໍ່ແມ່ນເລື່ອງທຳມະດາປານໃດ, ກໍບໍ່ແມ່ນເລື່ອງນ້ອຍເນາະ. ກໍຮອດພຸ້ນແຫຼະ ຮອດຕ່າງປະເທດທີ່ໄດ້ເກັບກຳເອົາພາບ ເອົາຂໍ້ມູນຂອງເຫດການດັ່ງກ່າວ ແລ້ວມາໂຄສະນາຕື່ມ ແລ້ວກໍຈຳນວນໜຶ່ງກໍແຊຕໍ່ກັນໄປເລີຍເນາະ. ຕໍ່ກັບພວກແຊຕໍ່ກັນໄປເລີຍນີ້ ກໍພວກເຮົາກໍບໍ່ທັນໄດ້ຢຸດຖອຍ, ພວກເຮົາກໍຊິນຳມາຄືນເນາະ. ເຫດຜົນອີ່ຫຍັງ ຈັ່ງໄປກະຈາຍບັນຫາເຫດການໃຫ້ມັນກວ້າງໄກອອກຄືແນວນັ້ນ? ມັນມີສ່ວນກ່ຽວຂ້ອງຄືແນວໃດ ຈຶ່ງວ່າພ້ອມກັນແຊອອກໄປໃນທົ່ວສັງຄົມ ເຮັດໃຫ້ມັນ ເຫດການດັ່ງກ່າວກວ້າງໄກໄປເລື້ອຍໆເນາະ. ສະນັ້ນ ມາວັນນີ້ ຂ້າພະເຈົ້າກໍຂໍຝາກຄວາມຫວັງໄວ້ນຳພີ່ນ້ອງປະຊາຊົນບັນດາເຜົ່າຊາວລາວໃນຂອບເຂດທົ່ວປະເທດນີ້ ຈົ່ງມີສະຕິກ່ຽວກັບເຫດການຄືຈັ່ງຊີ້ເນາະ, ຈົ່ງມີສະຕິ ເອົາໃຈໃສ່ລະມັດລະວັງ, ບໍ່ຄວນເຮັດສິ່ງທີ່ມັນບໍ່ເໝາະສົມເນາະ. ຕໍ່ໄປພວກເຮົາກໍຊິນຳໃຊ້ມາດຕະການນັ້ນແຫຼະເນາະ.